ອັນນີ້ຄືໝູປ່າເດີ ເຫັນບໍ່? ນີ້ ມັນຕາຍ ມັນຕາຍ. ເອົາ ກົບພູເຂົາ. ສະບາຍດີ ສະບາຍດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງ ຕາຍອືເດ້ ຕາອືບໍ່ຈະເອື້ອເດ້. ນີ້ທຸກຄົນ ນ້ຳໃສໆ ເຫັນບໍ່ນີ້? ມັນຈະມີ ບໍ່ ຢ່າໄປດູຖູກນ້ຳນ້ອຍໆແບບນີ້ເດີ ມັນຈະມີກົບພູເຂົາເນາະ. ມື້ນີ້ເຮົາຊິມາຕາມລ່າກົບພູເຂົາກັນ ຄືມັນເຂົ້າໜ້າໜາວແລ້ວເນາະ ເປັນຊ່ວງທີ່ມັນໃກ້ຊິຈຳສິນແລ້ວຫັ້ນນະ ແລ້ວກໍນ້ຳກໍເລີ່ມແຫ້ງ ແລ້ວກໍເລີຍວ່າມັນຈະມີແບບວ່າເປັນຈຸດເປັນຈຸດເນາະ. ອັນນີ້ເປັນນ້ຳຫ້ວຍນ້ອຍໆໜຶ່ງ ແຕ່ວ່າດຽວລຸ້ນນຳກັນວ່າເຮົາຊິຈັບອັນກົບພູເຂົາໄດ້ບໍ່ເນາະ. ລຸ້ນເລີຍນີ້ ນ້ຳນ້ອຍໆ ມາ. ເບິ່ງພີ້ ອັນນີ້ສັນບົ່ງບອກວ່າຕອນໜ້າຝົນເນາະ ນ້ຳໜອງນ້ຳປ່າມາຫຼາຍພໍສົມຄວນນີ້ ເຫັນບໍ່? ມາ ມື້ນີ້ສາວຄູກິນມັນຫຍັງຄືວ່າຫົວຕະຫຼອດ. ເປີດຄລິບບໍ່ໄດ້ ຍ້ອນວ່າຕັ້ງກໍຕັ້ງຫົວຢູ່ ເປີດຄລິບບໍ່ໄດ້ເລີຍ. ຕັ້ງໃຈເປີດຄລິບມາສາມສີ່ເທກ ຫ້າເທກແລ້ວບໍ່ລອດ ເພາະວ່າຕາກ້ອງນີ້ຍິ້ມຕະຫຼອດ. ໂອ້ ໂອ້ ແມ່ນຫຍັງ? ຕະກົບ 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 ບອກມາດູ ຕະກົບ. ໂອ້ຍ ໃຊ່ ໃຫຍ່ອະ. ເອີ ຢູ່ໄຫນ? ເອີ ວ້າວ ລົງໄປ ເອີຍ ກົບພູເຂົາ ເຫັນບໍ່? ໂອ້ ໃຫຍ່ ໄດ້ແລ້ວໂຕແລກ ອາລູ ນີ້ ອຸ້ຍ ເປັນຈັ່ງໃດ? ຄືມັນແທ້ ກົບພູເຂົາ ກົບພູເຂົາ ຂອງແທ້ນີ້ຫວ່າ. ຫາກະມາບໍ່ຮອດນາທີໜຶ່ງ ບໍ່ຮອດນາທີເທື່ອ. ມັນໆໆໆ ພີ່ນ້ອງເອີຍ ນີ້ ນ້ຳນ້ອຍໆ ຢ່ານີ້ ຢ່າໄປດູຖູກໃດ໋. ເບິ່ງເວີຍ ວ່າແລ້ວບໍ່ແມ່ນນ້ຳມີຕູ້. ຮະ? ຂ້ອຍໄດ້ເຕັມອັນນີ້ເດີ. ເອີ ໂອເຄ ຂ້ອຍເຕັມອັນນີ້. ຕົກໃຈຄືວ່າແມ່ນຫຍັງ. ແມ່ນລະປະຕູ ບໍ່ແມ່ນນະ ວໍໂຊນີ້ບໍ່ຊິກອມເຈຍ. ເອົາ ຕື່ມມາ ເກັບມາຕື່ມເລີຍ. ໃຫ້ແມ່ຈອດເຖາະ. ກະໂດດອອກງ່າຍສຸດແລ້ວນີ້ນະ ຄືສະວິງມື້ນີ້ບໍ່ໄດ້ເລື່ອງ ເປັນຈັ່ງຊີ້. ບ່ອນໃດມີຂີ້ເຫຍື້ອ ບ່ອນໃດມີຂີ້ເຫຍື້ອຫຼາຍໆ ມັນຈະຢູ່ຫັ້ນແຫຼະ ໂຕກົບເນາະ. ບໍ່ມີ ແຕ່ວ່າມີໂຕຮວກ ໂຕຮວກເນາະ ໄປໝົກກິນ ເອົ້າ ພີ່ນ້ອງເອີຍ. ໂຕຮວກກໍແຊບເດ້ ສຸດໆເລີຍ ນີ້ ໂຕຮວກ ໂຕຮວກ ເອົາໄປໝົກກິນ. ໂອ້ ໂອ້ ໂອ້ຍ ມີຕູ້ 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 ນີ້ນະ ກົບນີ້ ກົບ ໄດ້ອີກຕົວແລ້ວ ຕົວນ້ອຍອັນນີ້ນະ. ເອົາຢູ່ ສອງໂຕແລ້ວ. ຕູ້ ນີ້ຄືກົບ ໂອ້ ໂອ້ຍ ປູ ປູ ໃຊ້ກົບຫຼາຍສຸດ ເສຍເບິ່ງ ເຫັນບໍ່ ນີ້ ໂອ້ ເຫັນບໍ່ ເຫັນແລ້ວ ມັນໄຂ່ໄວບັກຫຼາຍເນາະ. ໜຶ່ງດຽວມັນກໍອອກລະ ມັນກໍແຕກລະ ໂອ້ ກະໂດດໃສ່ແລ້ວ. ບັນຫານີ້ມັນສັ້ນອັນນີ້ນະ ວິ່ງສັ້ນພຸ້ນນະຕູ້ ບໍ່ໄດ້ ໄດ້ເສີຍ ໄດ້ເສີຍ ແມ່ເຈົ້າ ສາມໂຕແລ້ວເນາະ. ຢ່າໄປດູຖູກນ້ຳເດີ ນີ້ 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 ເອົາດູ. 我要暖点怎么话？谢谢。 ຕົວຮວກຫວາ ຕົວຮວກ ຫໍ່ໝົກຮວກ ເອົາໄຟປ່າ ປ່າ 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 ຄືຫຼາຍແທ້ ເອົ້າ ໝົກໃສ່ສົ້ມ ໝົກໃສ່ສົ້ມ ພີ່ນ້ອງເອີຍ ໝົກຮວກ ດີແທ້ ເອົາກະຖັງມາດີເນາະ ເຮົາໃສ່ຈັ່ງນີ້ມັນຈະບູດອັນນັ້ນໄວ ແມ່ນ ມັນຈະເລະໄວ ຕ້ອງແຂ່ງກັບເວລາ ເອົາໄປເຮັດກິນໄວໆ. ວ່າເຮົາບໍ່ໄດ້ເອົາກັບບ້ານເດ້. ແມ່ນ ເຮົາກິນຕາມທາງ ໝົກກິນເດີເສຍສະຄູ ຫາຜັກຫອມຕາມນີ້ເນາະ ຫອມແປ້ນເນາະສະຄູເນາະ. ໂດຍ ຫອມແປ້ນມີຫຼາຍສຸດເນາະ. ໂອ້ ມໍ່ໆຊິສຸດນ້ຳແລ້ວ ແລ້ວຍັງມີອີກຫ້ວຍໜຶ່ງ ເພາະວ່າມັນມີສອງຕາ ມີສອງຫ້ວຍນະ ແຍກກັນເນາະ ເຮົາໝົດຫ້ວຍນີ້ແລ້ວກໍໄປຕໍ່ຫ້ວຍໜຶ່ງ. ນີ້ວິທີຫາກິນ ວິທີຫາກົບຢູ່ດອຍ ກົບພູຂາວ. ຢູ່ດອຍນີ້ມັນຈະມີອັນຫ້ວຍປູ ຫ້ວຍກົບ ແລ້ວກໍຫ້ວຍປາເດ້ເນາະ. ຕ້ອງໄດ້ເລືອກ ເອົາໄປຕົວໃດ ແຍກເອົາ. ແມ່ນ ຖ້າວ່າກະວ່າຊິຈັບກົບກໍໄປອີກແບບໜຶ່ງ ກະວ່າຊິຈັບປູກໍໄປອີກແບບໜຶ່ງ ແຕ່ສ່ວນຫຼາຍກົບກັບປູຊິຢູ່ນຳກັນ. ຢູ່ໃນນະ ມີກົບ ຄ່ອຍມັນໄດ້ ມັນອອກໄປທາງໃດ ລຸ້ນວ່າມັນຊິອອກມາທາງໃດ ມັນດຸດຂຶ້ນມາທາງນີ້. ໂອ້ ອອກແລ້ວ ອອກແລ້ວແມ່ຕູ້. ໂອ້ ເມື່ອກີ້ຈົກເຂົ້າໄປເອົາມັນຢູ່ນີ້ ສັດເອີຍ. ໂອ້ ທາງນີ້ ທາງນີ້ ທາງນີ້. ມີບໍ່? ອຸ້ຍ ໂຕທາດກຳລັງມາ. ໃຊ່ ຮະ? ໂອ້ ໄວສຸດເດ້ ໄດ້ກິນອັນນັ້ນ ໄດ້ເສີຍ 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 ໄດ້ຢູ່ເນາະມື້ນີ້ເນາະ. ໄດ້ເສີຍ ໄດ້ເສີຍ ນີ້ ໃຫ້ມັນຮູ້ໄປ ໃຜເກັ່ງກວ່າໃຜ. ເດີ ເດີ. ໂອ້ ກົບ ມີກົບຕົວນີ້ບໍ່ຮູ້ວ່າຢູ່ໃສ. ມີໄຂ່ຫວາ? ໂອ້ ໄຂ່ຫຼາຍສຸດຕົວ ມັນຢູ່ນີ້ຫວາ? ໄປໃສແລ້ວ? ທຸກຄົນມາເບິ່ງພີ້ແມ່ ນ້ຳໃສສຸດ. ໂອ້ ນ້ຳໃສສຸດ. ບັນຫານີ້ເດ້ນີ້ ກົບໄປຢູ່ໃສເດ້ນີ້ ກົບນະ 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 ຫາກົບນະເດ້ນີ້. ດູ ນີ້ ເສຍເບິ່ງກົບ ຂີ້ ອັນນັ້ນ ໄຂ່ກົບ. ຢູ່ແຖວນີ້ຢູ່ຕິ. ນີ້ເບິ່ງແມ່. ໂອ້ ອັນນີ້ໄຂ່ມັນເນາະ. ມີລູກອອດຢູ່ໃນນີ້ ເຫັນບໍ່? ໂອ້ ທາງໃນ. ດຽວປະມານີ້ເຕັມແຫຼະ ປະມັນເນາະ. ແລ້ວກໍມັນຊິອອກໄຂ່ ຊິອອກລູກບໍ່ໄດ້ຫຼາຍ. ໂອ້ ໄຂ່ຫຼາຍສຸດ ບໍ່ແນ່ໃຈວ່າມັນໄປຢູ່ໃສ. ນີ້ເບິ່ງນ້ຳພີ້ ໃສໆ. ໄດ້ເອົານີ້ ຫີນນີ້ອອກເບິ່ງ. ໄປເບິ່ງອັນກົບແລ່ນອອກມາພຸ້ນເດ້. ເອີ ບໍ່ແລ່ນຫວາ? ບໍ່ ບໍ່ຫວາ? ບໍ່ເຫັນ ບໍ່ຫວາ? ນີ້ໆ ປູ ປູ. ນີ້ໄດ້ປູແລ້ວເດີ. ມື້ແລກທີ່ເຫັນປູຢູ່ພີ້ນະ ຫ້ວຍນີ້. ປູກົບ ເອີຍ ປູກົບ ຫ້ວຍກົບ ມີປູນຳ. ນີ້ ຕອນນີ້ຫ້ວຍສຸດແລ້ວເດີ ບໍ່ມີນ້ຳແລ້ວ. ແມງດາ ແມງດາຫວາ? ແມງດາ ຢ່າເປັນແມງດາເດີ. ອັນນີ້ແຊບເດີ. ແຊບບໍ່ຄູ? ເຄີຍລອງຊີມບໍ່? ເຄີຍ. ຈະອອກເຜັດໆ ນິດໜຶ່ງບໍ່? ບໍ່ ບໍ່ ບໍ່ມີລົດຊາດເຜັດອັນນີ້ນະ. ຕົ້ນ ອັນນັ້ນມັນຕົ້ນໃຫຍ່ ຖ້າມີລົດຊາດແບບຄິວໆ ເຜັດໆ ຫັ້ນນະ. ອັນນີ້ບໍ່ມີ ແບບບໍ່ມີກິ່ນມີ ຄືຕັກແຕນຈຸນີ້ນະ. ນີ້ ເບິ່ງ ເບິ່ງ ເບິ່ງ. ໄປຫ້ວຍໃໝ່ຕໍ່ເນາະ. ໄປຫ້ວຍໃໝ່ຕໍ່ ມີຫ້ວຍໜຶ່ງ. ມາພີ້ນີ້ ເຮົາເຫັນຊາກສົບ ເຮົາເຫັນຊາກສົບແມ່ນຫຍັງນີ້ ຂຶ້ນມາພີ້. ໂອ້ ເອີ ອໍ ໝູປ່າ ໝູປ່າ ນີ້ ມັນໝູລະ ນີ້ເຫັນບໍ່? ໂອ້ ໝູປ່າຫວາ? ນີ້ ໂອ້ ມັນເສຍຢູ່ນີ້ເນາະ. ໂອ້ ນີ້ຄືໝູປ່າເດີ ເຫັນບໍ່? ນີ້ ມັນຕາຍ ມັນຕາຍ. ເອົາ ຂ້ຽວມັນຢູ່ໃສຫວາ? ນີ້ ຮະ? ນີ້ຂ້ຽວ ອັນນີ້ບໍ່ມີເນາະ. ເອົາໜ້ອຍໆ ໜຶ່ງ. ໂອ້ ກະດູກ. ໂອ້ ມັນຕາຍໄດ້ຈັ່ງໃດຫວາ? ຕາຍຫ່າຕິ. ນີ້ຄືຫົວມັນ ນີ້ ຖ່າຍຮູບດູ ເຫັນບໍ່? ນີ້ ປາ ໜ້າຈະຕາຍດົນແລ້ວແຫຼະ ເບິ່ງນະ. ເປື່ອຍໝົດແລ້ວເນາະ. ຈົນວ່າບໍ່ມີຊີ້ນຈັກຊີ້ນເລີຍ ຈົນໝົດເລີຍ. ຂ້ຽວມັນໜ້ອຍໆ ໜຶ່ງ. ໝູປ່າ ແນ່ໃຈແລ້ວໝູປ່າ. ເອີ ໂຕນ້ອຍ ໂຕໝູນ້ອຍ. ໂອ້ ບໍ່ແມ່ນໜ້ອຍແລ້ວນີ້ ໝູຮອດພີ້ນະ. ເຮົາຟັນທົງໄດ້ວ່າໝູປ່າຍ້ອນຫຍັງ ເພາະວ່າມັນນີ້ ສົບມັນຈະແຫຼມນີ້ ສົບມັນແຫຼມ. ສັງເກດງ່າຍໆ. ແລ້ວກໍກະດູກຕາມນີ້ມັນນ້ອຍໆ ນີ້ ກະດູກຕາມນີ້ນ້ອຍ ເປັນອັນນີ້ກະດູກຄັງນີ້ນະ ກະດູກຄັງ. ນີ້ ໝູໂຕບໍ່ໃຫຍ່ປານໃດ ໂຕນ້ອຍນີ້ ເບິ່ງຈາກກະດູກກໍຮູ້ນະ. ອັນນີ້ແມ່ນໝົດເດ້ນີ້. ເອີ ຂົນມັນຍັງມີ. ຕາຍຕອນໃດບໍ່ຮູ້ນີ້ ນີ້ ກະດູກ. ໂອ້ຍ ໄປ ເອົາໄດ້ຂ້ຽວອັນໜຶ່ງ. ເອົາຂ້ຽວມັນນີ້. ຂອງດີ ຂອງດີ. ມີກິ່ນ ຂ້ຽວນັ້ນ. ໂອ້ ຄືໄປຈຸດໃດກໍເຫັນໝູປ່າຕາຍ ແບບວ່າໝູປ່າຕາຍແບບຕາຍຫ່ານະ. ຫຼາຍ. ອາລູ ມີໄຂ່ກົບບັກຫຼາຍໆ ນີ້ ສົງໄສຕ້ອງມີກົບຫຼາຍໆຢູ່ນີ້ນະ. ຢູ່ມີເນາະ ແຕ່ວ່າບໍ່ຮູ້ວ່າມັນໄປລີ້ໃສ. ລອງຈັບເບິ່ງໜ້ອຍ. ບໍ່ມີໄຂ່ກໍບໍ່ມີກົບ ບໍ່ມີກົບກໍບໍ່ມີໄຂ່ຕົວະ. ໂອ້ ບັກຫຼາຍ ດຽວຊິກາຍເປັນຕົວຮວດເນາະນີ້ເນາະ. ໂອ້ ນີ້ ດຽວອີກ 2-3 ເດືອນນີ້ຊ້ຳຊິກິນ. ນີ້ໆ ເອົາ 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 ໂອ້ ນີ້ໄຂ່ອອກມາແລ້ວບໍ່ເນາະ ກິນ. ໄປແຮງຈັບ. ມີບໍ່? ບໍ່. ມັນຢູ່ຕາມຮູ. ເຫັນງູຂຽວ. ເອີ ເປັນຕາຢ້ານ. ງູຂຽວຫາງໄມ້ ຕາຍມາຫຼືວ່າ ບໍ່ແມ່ນເຕ້. ຄືມາຢູ່ນ້ຳແບບ ເບິ່ງ ເອົ້າ ຕາຍເຕ້. ເອົ້າ ເອົ້າ ຕົວຕາຍ. ຮະ? ຕົວຕາຍ. ເອົ້າ ມັນຍັງບໍ່ຕາຍນີ້ ເປັນຫຍັງວະ? ມັນເປັນຫຍັງວະ? ບໍ່ຮູ້. ກິນຢາເບື່ອໄດ້ບໍ່? ເອົາ ນີ້ ດຽວຫຼາຍຄົນຊິວ່າເຮົາຕີ ບໍ່ແມ່ນເດ້ນີ້ເດີ. ນີ້ເນາະ ມາເຈີ ບໍ່ ບໍ່ ມາເຈີ. ເອົາ ບໍ່ເຫັນຮອຍແມ່ນຫຍັງ. ອຸ້ຍ ໜັກເວີຍ. ມັນເປັນຫຍັງວະ? ເອົ້າ ໂອ້ ສົງໄສມີລູກ. ອໍ ແຕ່ວ່າມັນຍັງຕີງບໍ່ໄດ້ເນາະ. ເອົ້າ ເອົ້າ ຫາງມັນບໍ່ຕາຍເລີຍ. ບໍ່ຮູ້ວ່າມັນໄປຖືກໂຕໃດມາເນາະ. ເຫັນຢູ່ນ້ຳນີ້ ເຫັນຢູ່ນ້ຳນີ້ ຄິດວ່າໂຕເປັນ ໂອ້ ບໍ່ແມ່ນ. ສົງໄສເຂົາກັດກັນຕິບໍ? ບໍ່ຮູ້ ບໍ່ມີຮອຍມີຫຍັງ. ທ້ອງເບັງໆໄວ້ ທ້ອງເບັງເນາະ. ອຸ້ຍ ໜ້າກົວ. ເປັນຄົນທີ່ຢ້ານງູສຸດໆເລີຍ. ເຮົາພັດບໍ່ຢ້ານ ເຮົາພັດມັກງູ. ຕອນນ້ອຍນະບໍ່ຢ້ານ ແຕ່ວ່າແຮ່ງໃຫຍ່ແຮ່ງຢ້ານງູ. ເອີ ຜູ້ຍິງເຮົານີ້ ເມື່ອກີ້ນີ້ຄັນມັນບໍ່ເປັນຈັ່ງນີ້ນະ ເກືອບຕອດອ້າຍກໍໄດ້. ບໍ່ ຢູ່ເທິງນີ້ ບໍ່ເບິ່ງ ບໍ່ເບິ່ງດີໆ. ອັນຕະລາຍເດີ ບໍ່ເບິ່ງດີໆ. ໄດ້ບໍ່? ອ້າວ ມີປູ. ສອງໂຕ. ເອົາສອງໂຕເລີຍ. ເອີ ນີ້ ວ້າວ ໄດ້ປູເດີ. ໄດ້ປູເສີຍ. ບໍ່ໄດ້ກົບກໍໄດ້ປູເນາະ. ບໍ່ ບໍ່ ເອີ ຫຼາຍຢູ່ເດີ. ເບິ່ງຊົງຄືຊິມີປູແຫຼະ ເພາະວ່ານ້ຳສະອາດສະອາດ. ນ້ຳໃສໆ ນ້ຳໃສໆ ເຢັນໆເນາະ. ນີ້ຊິໄທແລນ. ນ້ອຍ ໆ ໃສ ເກືອບເລີຍ. ລຸ້ນໃດ? ບໍ່ເຫັນນະ. ອໍ ງູຂຽວຫາງໄມ້ຕົວນ້ອຍ. ນີ້ ນີ້ ເຫັນບໍ່? ອຸ້ຍ ຄືປົກກະຕິທຳມະຊາດຂອງງູ ຖ້າເຮົາບໍ່ໄປລົບກວນມັນ ຫຼືວ່າ ຖ້າມັນບໍ່ຮູ້ສຶກວ່າເຮົາໄປບຸກລຸກມັນຫັ້ນນະ ມັນບໍ່ເຮັດຫຍັງເນາະ ຫຼືວ່າ ຖ້າວ່າເຮົາໄປຢຽບມັນ ມັນຈຶ່ງຈະກັດຈະຕອດເຮົາ. ບໍ່ແມ່ນນີ້ ງູຄ່ອນຂ້າງໜ້າຮັກເລີຍ. ອຸ້ຍ ຢ້ານ. ທຸກຄົນ ຕອນນີ້ເຮົາອອກມາແລ້ວເນາະ ເຮົາຊິເບິ່ງຜົນງານຂອງເຮົານີ້. ອັນນີ້ກໍຄືຜົນງານຄືກັນ ຄືເອົາຫຼາຍແທ້. ເອົາໄປຕາກແຫ້ງໄວ້. ອັນນີ້ຄືເພຍຂົມເດີ ໃບເພຍຂົມ. ແລ້ວກໍອັນນີ້ຄືຜັກກູດ ກິນແລ້ວກໍແບບ ອັນນີ້ຄືຜັກກູດປ່າລຶກເດີ ໂຕນີ້ແຊບເນາະ ໂຕນີ້. ແມ່ນ. ອັນນີ້ນີ້ຜັກກູດນ້ຳ ນີ້ສອງສາຍພັນຕ່າງກັນ. ຕ່າງກັນ ແລ້ວກໍລົດຊາດມັນກໍຕ່າງກັນ. ໂຕນີ້ແຊບກວ່າຫຼາຍເທົ່າ. ໂອ້ ຄືຕອນແລກວ່າເຮົາຊິມາເຮັດກິນຢູ່ພີ້ເນາະ. ແມ່ນ. ແຕ່ວ່າປ່ຽນໃຈຊະ ເພາະວ່າເຮົາກັບບ້ານແລ້ວ ອອກມາເຊົ້າໂພດ ໄປເຮັດກິນຢູ່ບ້ານເດີ. ໃຫ້ເບິ່ງຜົນງານກ່ອນ ນັບເລີຍສັກຄູ່ເດີ. ໜຶ່ງໂຕ ໂອ້ຍ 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 ສອງ ອັນນີ້ຄືກົບພູເຂົາເດີ. ສາມ ເບິ່ງພີ້ ເບິ່ງພີ້ ສີ່ ຫ້າ ຫົກ ເຈັດ ແປດໂຕເດີ. ເຫັນບໍ່? ໄດ້ແປດໂຕ ແປດໂຕນີ້. ການຕາມລ່າກົບພູເຂົາໃນລະດູໜາວນີ້ ອີກຈັກໜ້ອຍກໍມັນຊິຈຳສິນໝົດແລ້ວແຫຼະ. ເຫັນບໍ່? ນີ້ ໂອ້ ໂອ້ ໄດ້ພໍສົມຄວນ. ໃຫຍ່ຢູ່ເດ້ເນາະ. ໂອເຄ ພໍໄດ້ກິນແລ້ວ. ແລ້ວກໍມີໂຕຮວກຢູ່ໃນນີ້ ຮວກໄດ້ປູໄດ້ ເຮົາຊິໄປໝົກກິນ ເຮົາຊິໄປໝົກກິນ. ຮວກອັນນີ້ ອັນນັ້ນ ໃສ່ສົ້ມລົມ ແລ້ວກໍສົ້ມພົດ ສົ້ມພົດ ມາໝົກໃສ່ເນາະ. ໂອ້ໂຫ ບໍ່ຢາກຈະ ໄດ້ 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 ໄດ້ຫຼາຍຢູ່ເດີ. ໄດ້ຫຼາຍຢູ່ເດີນີ້ ພໍໄດ້ກິນ. ຕາມຫາກົບພູເຂົາ ຄືບາງ ສ່ວນຫຼາຍມັນ ນີ້ ໂຕນີ້ເປັນໂຕດຳໆກໍມີເດີ. ແຕ່ວ່າມັນຊິບໍ່ສາມາດໃຫຍ່ໄດ້ສ່ຳອັນກົບທີ່ເຮົາລ້ຽງ. ອັນນີ້ສອງສາມໂຕຮອດໂລກໍມີ. ວ້າ ເຍອະແຍະຈັງເລີຍ. ໂອເຄ ກັບບ້ານກັນ.